ຄືສະຕຸລາ ນີ້ເບິ່ງແມ່ເດັກນ້ອຍຫາເງິນເອງເດ້ ເຫັນບໍ່? ສຸກ Numa sua da. Sua la gita ta da. Gita ta te bi pa la. ອໍ ຄືສາມຄົນໄປເອົາຮ່ວມກັນ ແລ້ວກໍຊິແບ່ງກັນ. ນີ້ເຮົາແບບຢາກໃຫ້ເຫັນວິຖີຊີວິດຂອງເດັກນ້ອຍບ້ານນອກເນາະ ປະມານນີ້ເດີທຸກຄົນເດີ. ນີ້ເລີກຮຽນມາໃນຕອນນີ້ 4 ໂມງກວ່າແລ້ວ 4 ໂມງແລງແລ້ວ ກໍຊິໄປຈັບກັບໜູໄປ. Ranga satu. Timo. Tuno na khaida. Tuno na khaida. Ami ani de khaida. ຄືສະຕຸລາ ນີ້ເບິ່ງແມ່ເດັກນ້ອຍຫາເງິນເອງເດ້ ເຫັນບໍ່? ນີ້ກໍແມ່ນເນາະ. ອັນນີ້ຄືດອກແຄມເນາະ ດອກແຄມທີ່ເຂົາເອົາໄປເຮັດຢູກວດອັນນັ້ນນະ. ເຂົາຊິຕາກແຫ້ງ ແລ້ວກໍຊິໄປເຮັດຢູກວດເນາະ ໄປຂາຍໃຫ້ຄົນຈີນເຂົານີ້. ເດັກນ້ອຍສະຫຼາດເດ້ ຫາເງິນເອງນີ້. ເພາະວ່າເລີກຮຽນມາເນາະ ເລີກຮຽນມາແລ້ວກໍໄປເອົາຢູ່ບ່ອນໃດສຸກ? ໄປເອົາຢູ່ບ່ອນໃດ? ນີ້ອະ ໄປຄົນດຽວ? ອາຕີ ອາຕີເດ້. ອໍ ອັນນີ້ເປັນລູກຊອດເດີ ລູກຊອດກະມຸກັບອາຄາເນາະ. ກໍເລີຍວ່າຈະໄດ້ສາມພາສາໄປນຳເລີຍ ອາຄາ ກະມຸ ແລ້ວກະອັນພາສາລາວເນາະ. ນີ້ ເຂົາບອກໄປນຳເພື່ອນ ໄປຮຽນມາແລ້ວໄປບໍ່? ເລີກຮຽນແລ້ວ. ອໍ ໄດ້ຫຼາຍ ມື້ໜຶ່ງຈັກພັນ? ຂາຍໄດ້ປະມານ ກະວ່າປັບ ຂາຍໄດ້ປະມານຈັກພັນ? 10 ພັນ. ອໍ 10 ພັນກີບນີ້ ເກືອບ 20 ບາດທຸກຄົນ. ເຂົາໄປເລີກຮຽນມາແລ້ວກໍໄປເອົາເນາະ. ນີ້ເຂົາຕາກໄວ້ ບ່ອນໃດມີແດດເຂົາກໍຕາກໄວ້ເດ້ນີ້. ນີ້ແມ່ນຮູ້ຄວາມເດ້ ເດັກນ້ອຍຢູ່ພີ້ນະເກັ່ງ ກົ້ມເອງເນາະ 3 ປີຂຶ້ນໄປນີ້ກົ້ມລະ ແປວ່າເອົາຕົວລອດໄດ້ນະ. ໜຶ້ງເຂົ້າເຈົ້າເຂົ້າເອງ. ໂອ້ ສະຫຼາດ ເດັກນ້ອຍສະໄໝນີ້ສະຫຼາດເດີ. ບອກວ່ານີ້ໄປເອົາຢູ່ພຸ້ນ ໄປເອົາຢູ່ປ່າພຸ້ນ. ເຂົາເລີກຮຽນມາຕອນສວຍແລ້ວກະໄປ ນີ້ປະມານນີ້. ເດັກນ້ອຍຂ້າງບ້ານເຮົາເນາະ. ສຸກ ສຸກ Numa sua da. Sua la gita ta da. Gita ta te bi pa la. ອໍ ຄືສາມຄົນໄປເອົາຮ່ວມກັນ ແລ້ວກໍຊິແບ່ງກັນ. ນີ້ເຂົາເອົາຕົວມັນ ອາຈິກຫົວ ສຸກ ເຂົາເອີ້ນຈັ່ງໃດ? ເທື່ອສັດເດເຈນາລາ. ນີ້ເຂົາເອົາຕົວໄຂ່ໆຫັ້ນເອົາອອກເນາະ ຕີອອກແລ້ວຕາກແຫ້ງ. ໂລເທົ່າໃດສຸກດຽວນີ້? ໂລໜຶ່ງ 20 ພັນ. ຫື? ຄືແມ່ອະ? ໂລ 20 ພັນບາດນີ້ ຕາກແຫ້ງ. ອໍ ນີ້ທີ່ເຂົາເອົາເປົາ ເອົາກະສອບອັນຄຸມຫົວນີ້ ບໍ່ໃຫ້ໄຂ່ຫັ້ນຖືກຫົວເນາະ ເພາະມັນຈະຄາຍ ຄັນບໍ່ອາບນ້ຳນະ. ໂອ້ ວິທີເດ້. ຄືແຕ່ດູຢູ່ແບບນະ ມັນດູເສືອ. ນີ້ຄືຕົວນີ້ກໍຊິຕາກແຫ້ງແລ້ວກໍຕີ ຕີ ຕີອອກເລີຍ. ໂອ້ ເດັກນ້ອຍສະໄໝນີ້. ມາເກືອ ມາເກືອ ມາເກືອ. ເກືອຕາດູຍາມເງຍ. ນອນຕາ ນອນມາຕາບາແດງມາຖອດ ຖອດ ຖອດ. ຄືມີສຸດເດີມາ ສອດຊ່ວຍອ້ວນນະ. ນີ້ ອັນນີ້ເຂົາໄປເອົາມາຕອນເລີກຮຽນມາວັນນີ້. ໂອ້ ຄືຢູ່ແຕ່ຕູ້ເຢັນ ມາແຕ່ຕູ້ເຢັນ. ນີ້ຄືຫຼັງທີ່ເຂົາຕີອອກແລ້ວນີ້ ເຂົາຊິປະແບບນີ້ ເຫັນບໍ່? ນີ້ຕີອອກແລ້ວ. ນີ້ກໍໄດ້ປະມານໂລໜຶ່ງນີ້ແຫຼະ. ໂອ້ ແລ້ວກໍຕາກໄວ້ຢູ່ພຸ້ນເດ້ ສະຫຼາດນີ້ຫວ່າ. ນີ້ ຕອນນ້ອຍເຮົາເຄີຍເນາະ ເຄີຍໄປເອົາໜັງ ເປັນໜັງໄມ້ຊະນິດໜຶ່ງ ເຂົາເອີ້ນວ່າໜັງໜຽວນະ. ແຕ່ກ່ອນກໍໄປຂາຍຄົນຈີນກັນແບບນີ້ແຫຼະ. ເຄື່ອງປ່າຂອງດົງສ່ວນຫຼາຍຈະເປັນຄົນຈີນເຂົາມາຊື້. ໂອ້ ບັນຍາກາດບ້ານ ຊ່ວງນີ້ເປັນຊ່ວງທີ່ຖາງໄຮ່ເດີທຸກຄົນເດີ. ດຽວຊິພາໄປເບິ່ງເຂົາຖາງໄຮ່. ຕອນນີ້ເຮົາມາເບິ່ງເຂົາບົກເຮືອນ. ດຽວຊິພາໄປເບິ່ງບ່ອນເຂົາຖາງໄຮ່ເດີ. ເຂົາໜ້າຈະປູກຢາງພາລານະ. ນີ້ ເບິ່ງຈາກໜ້າບ້ານເຮົາໄປຈະເຫັນເຂົາຖາງຢູ່. ດຽວຊິຊູມໃຫ້ເບິ່ງ. ຊິປູກຢາງພາລາ. ນີ້ຄືໂຕຂຽວໆນີ້ເປັນຢາງພາລາເນາະ ແລ້ວກໍຊິປູກຕໍ່ໄປເລີຍ. ນີ້ ອັນນີ້ຄືໄປດຳປາມາ ໄປດຳປາມາ ວ່າຖາມວ່າໄດ້ຈັກໂຕ ໄປປີ້ງກິນຢູ່ພຸ້ນໝົດແລ້ວອັນນີ້ ປີ້ງກິນຢູ່ສວນ ຢູ່ປ່າເນາະ. ຄືເຂົາເລີກຮຽນມາແລ້ວກໍຊິໄປຫາກິນແບບນີ້ເດ້. ນີ້ທຸກຄົນເອີຍ ນີ້ຄືເດັກນ້ອຍບ້ານນອກເດີ. ນີ້ ສາມຄົນນີ້ຊິໄປໃສກັບໜູ? ນີ້ເຮົາແບບຢາກໃຫ້ເຫັນວິຖີຊີວິດຂອງເດັກນ້ອຍບ້ານນອກເນາະ ປະມານນີ້ເດີທຸກຄົນເດີ. ນີ້ ເລີກຮຽນມາເດ້ ຕອນນີ້ 4 ໂມງກວ່າແລ້ວ 4 ໂມງແລງແລ້ວ ກໍຊິໄປຈັບກັບໜູໄປ ຈັບກັບໜູໄປໃສ່ກັບເນາະ ໃສ່ກັບຫັ້ນແຫຼະ. ໂອ້ ນີ້ຄືໄດ້ວ່າເດັກນ້ອຍບ້ານນອກສ່ວນຫຼາຍກໍຈະສອນມາ ພໍ່ແມ່ກໍຈະສອນເລີຍເນາະ ເລີ່ມຕົ້ນຮູ້ຄວາມມາກໍຈະສອນ ຄືເດັກນ້ອຍເຂົາກຳລັງເອົາດອກແກມກໍປະມານ 8 ຂວບນີ້ແຫຼະ ກຳລັງຮຽນ ປ.1 ປ.2 ເນາະ ປ.2 ພໍ່ແມ່ກໍຈະສອນແຕ່ນ້ອຍໄປເລີຍວ່າ ວິທີໜຶ້ງເຂົ້າແບບໃດ ແລ້ວກໍເຂົາກໍຈະຮຽນຮູ້ແບບອັດຕະໂນມັດເລີຍນະ. ແຮງວ່າຜູ້ໃດມີນ້ອງນີ້ ແຕ່ກີ້ອັນສ່ວນຫຼາຍບໍ່ໄດ້ຮຽນໜັງສື ຍ້ອນຫຍັງ? ຜູ້ຍິງນະ ຜູ້ຍິງອາຄາ ຍ້ອນວ່າຕ້ອງໄດ້ເອົານ້ອງຢູ່ເຮືອນເນາະ ໄດ້ເອົານ້ອງນະ ເພາະວ່າພໍ່ແມ່ກໍໄປໄຮ່ໄປສວນເດ້ ກໍເລີຍວ່າເຫດຜົນທີ່ຄົນແຕ່ກ່ອນຜູ້ຍິງອາຄາບໍ່ຄ່ອຍໄດ້ຮຽນໜັງສືເດ້ ລວມທັງຄອບຄົວຂ້ອຍນຳ ບໍ່ມີຜູ້ໃດໄດ້ຮຽນເນາະ ມີແຕ່ຂ້ອຍຄົນດຽວ ນີ້ແຫຼະເຫດຜົນເນາະ ເພາະວ່າຕ້ອງໄດ້ເອົານ້ອງ ຕ້ອງໄດ້ຊ່ວຍວຽກບ້ານເນາະ ໃຫ້ຊ່ວຍພໍ່ແມ່. ນີ້ເປັນອີກມຸມໜຶ່ງຂອງວິຖີຊີວິດຂອງເດັກນ້ອຍບ້ານນອກເນາະ ປະມານນີ້ເດີທຸກຄົນ. ມື້ນີ້ພໍດີໄປເບິ່ງເຂົາເຮັດບ້ານເນາະ ໄປເບິ່ງເຂົາໂບກເຮືອນ ແລ້ວກໍເລີຍວ່າຖ່າຍບັນຍາກາດບ້ານໆໃຫ້ທຸກຄົນໄດ້ເບິ່ງກັນສັ້ນໆ.